ວ່າຕູ້ກ້ອນນີ້ແລ້ວລະ ໃຜຢາກໄດ້ຕູ້ກ້ອນ ປະສົມພອກປະສົມພັນ ບໍ່ໃຫ້ວ່າແນວນັ້ນ. ຄັນຂ້ອຍໄດ້ນີ້ ເຈົ້າຊິວ່າແນວໃດກັບຂ້ອຍ? ເວົ້າແມ້ຜູ້ເວົ້າກັບຂ້ອຍບາດນີ້ນະ. ວ່າບໍ່ໄດ້ມີອັນບໍ່? ໃຜຊິເອົາຕູ້ກ້ອນ ເຂົາວ່າ ໃຜຊິເອົາຕູ້ກ້ອນນີ້ນະ? ເວົ້າແມ້ ພະລັນມາໂລດເນາະ. ຂ້ອຍຊິເອົາໃຫ້ເຈົ້າເບິ່ງ ເລື່ອງເມຍນີ້ ຂ້ອຍບໍ່ໄດ້ເວົ້າວ່າບໍ່ໄດ້ເນາະ. ຄັນຂ້ອຍຢາກໄດ້ນະ ມັນບໍ່ໄດ້ຄາເລື່ອງເມຍນະ. ຢາກໄດ້ມື້ອື່ນມື້ຮືນນີ້ກໍໄດ້ ຂໍແຕ່ໃຫ້ມີເງິນແຕ່ງເຂົານະ. ເອົາມາແລງເລີຍກໍໄດ້ບໍ່ພໍ່ໃຫຍ່? ເອົາໄດ້ ຄາຫຍັງ? ເອົາມາແລງ ເອົາມາດຽວນີ້ກໍຍັງໄດ້ນະ ຄັນມີເງິນແຕ່ງ. ໂດຍ ໂດຍ ໂດຍ. ເລື່ອງແມ່ຍິງນີ້ ຄັນບໍ່ມີເງິນແຕ່ງນັ້ນ ບໍ່ມີໃຜເອົາ. ໂອ້ຍ ບໍ່ມີໃຜເອົາອັນນັ້ນນະ. ໂດຍ ໂດຍ ໂດຍ. ເຫັນບໍ່ ສ່ຽວພາຍ ຢາກໄດ້ຢູ່ລາວວ່າ ຮັກເຮົານະ ມັນບໍ່ສົມບູນ ມັນວ່າ. ໂດຍ ໂດຍ. ບໍ່ສົມບູນຫຍັງ ເງິນກໍບໍ່ມີແມ່ນບໍ່? ໂດຍ. ຄັນຊິເວົ້າເຮືອນຊານກໍບໍ່ປານໃດ ມັນກໍດີ. ໂດຍ. ໄຮ່ນາຕາກ້າກໍບໍ່ມີ ເຮົານີ້ເຮືອນເຮົາກໍມີ ນາເຮົາກໍມີ ເຮືອນກໍ ໂດຍ ສອງຫຼັງ ລົດໄຖ ລົດອັນນັ້ນເຮົາກໍມີຄົບເບິດຢູ່ໃນນີ້ນະ ຄົວເຮົາກໍມີ. ໂດຍ ໂດຍ ໂດຍ. ອັນໃຜບໍ່ເອົາເຮົານັ້ນ. ຢູ່ກຳ ຢູ່ກຳບໍ່ໄດ້. ບໍ່ແມ່ນບໍ່ຢູ່ບໍ່ໄດ້ ບໍ່ໃຫ້ຢູ່ກຳ ບໍ່ໃຫ້ມີຟືນມີໄຟ. ນັ້ນນະ ເຂົາວ່າຢູ່ກຳບໍ່ໄດ້ ເຂົາຈະກິນຮາກໄມ້. ບາງຄົນບໍ່ຢາກກູຢາກ ບໍ່ໃຫ້ກິນຮາກໄມ້ນະ ບໍ່ໃຫ້ຕົ້ມນ້ຳອາບ ຕົ້ມແຕ່ມື້ຕຳບິດນະ ນ້ຳອາບ. ໂດຍ ໂດຍ ໂດຍ. ກິນຮາກໄມ້ອັນນີ້ນີ້ ສາມຮາກອັນນີ້ນະ. ເອົ້າ. ໄປຝົນໃສ່ເຫຼົ້າໄດ໋ ເຫຼົ້າປຸກແຮງຄັກ. ບາງຄົນກິນເຫຼົ້າບໍ່ໄດ້ເດ້ພໍ່ໃຫຍ່. ໂອ້ຍ ກໍບໍ່ແມ່ນຊິກິນຫຼາຍ ເທື່ອໜຶ່ງແມ່ນບໍ່? ຕົ້ມກິນບໍ່ໄດ້ບໍ່? ບໍ່. ອ້າວ. ເຫັນບໍ່ນີ້ ເບິ່ງເອົານີ້. ໃຜຜູ້ສາວ? ອາໂລ. ອາໂລ. ລະບໍ່ໄດ້ຍັງບໍ່ມາຫວາ? ຮະ? ລະບໍ່ໄດ້ຍັງບໍ່ມາຫວາ? ຍັງ ຍັງ ຍັງ. ໂອ້ຍ ຂໍໂທດນຳ. ນັ້ນແຫຼະ ຈັ່ງວ່າແນວໃດກໍຕາມ ຖ້າວ່າຜິດພາດປະການໃດກໍຂໍອະໄພຍະໂທດນຳລູກນຳຫຼານເດີ. ແນວໃດກໍດີ ອັນຜູ້ວ່າບໍ່ໃຫ້ຂ້ອຍລົງຄລິບນັ້ນ ຄັນວ່າຂ້ອຍຜິດນັ້ນກໍວ່າມາໂລດ. ດຽວນີ້ເຈົ້າຜິດແລ້ວ ເຈົ້າລົງຄລິບນັ້ນ ເຈົ້າເວົ້າບໍ່ຖືກ. ຄອມເມັນມາໂລດ ຜິດເລື່ອງຫຍັງ ຄອມເມັນມາໂລດ. ບໍ່ແມ່ນວ່າລົງດຽວນີ້ ກໍລົງຄລິບທຳມະດາ ເລື່ອງຫືດເລື່ອງຢາ ບໍ່ໄດ້ເລື່ອງແຕ່ຄວາມລາມົກ. ຊິຜິດຫຍັງ ບໍ່ໄດ້ເວົ້າ ຄວາມລາມົກປະຈານຜູ້ນັ້ນຜູ້ນີ້ບໍ່ໄດ້ເວົ້າ ເຮົາກໍເວົ້າໄຂ້ຫືດໄຂ້ຢາແລ້ວຫັ້ນແຫຼ້ວ ເລື່ອງຜູ້ຊາຍຜູ້ສາວ ກໍຄືນຫາລູກຫາເມຍຊັ້ນຊິບໍ່. ແຕ່ວ່າຂ້ອຍບໍ່ໃຫ້ເວົ້າກັບຂ້ອຍ ເມຍຜູ້ນັ້ນປະໄປເປັນ 10 ປີແລ້ວກໍຍັງຄົ້ນຄືນມາຫາຂ້ອຍນະ ບໍ່ ຂ້ອຍບໍ່ໃຫ້ເວົ້າ. ບໍ່ໃຫ້ເວົ້າ ຂອງມັນຜ່ານໄປແລ້ວ ຜ່ານໄປໂລດ. ຂ້ອຍມັນບໍ່ຢາກເວົ້ານະ ປະໄປແລ້ວກໍປະ ແລ້ວແລ້ວກໍແລ້ວໄປກັບຂ້ອຍນະ. ອັນນີ້ບັດໝູ່ຂ້ອຍແລ້ວແລ້ວ ໝູ່ເຈົ້າບໍ່ແລ້ວນະ ບໍ່ເອົາແນວນັ້ນນະ ມັນບໍ່ແລ້ວບ່ອນໃດ. ຂ້ອຍບໍ່ໄດ້ເສຍໃຫ້ລູກໃຫ້ເມຍບໍ ຂ້ອຍເວົ້າເລົ່າຊາດທ່ານຂວັນເມຍບໍ? ໂດຍ ໂດຍ. ແຕ່ປະໄປແລ້ວນີ້ ຂ້ອຍບໍ່ໄດ້ເວົ້າຫຍັງກັບເມຍ ບັດຊິຄົ້ນມາຫຍັງອີກ? ແມ່ນໆ. ອັນນີ້ມັນຢາກຜິດກັນໄດ໋ນີ້ໄດ໋. ເວົ້າຄວາມເກົ່າມັນກໍຜິດແລ້ວ ມາເຮົາເລົ່າຄວາມເກົ່າຜິດກັນ. ເວົ້າຄວາມເກົ່າມັນກໍຜິດແລ້ວ. ຂ້ອຍບໍ່ໃຫ້ເວົ້າ ຖ້າໝູ່ໃດເວົ້າ ໂດຍ ລົງເຟສບຸກກັບຂ້ອຍອີກຕໍ່ໄປນີ້ ຂ້ອຍເຫັນ ຂ້ອຍຄົ້ນເບິ່ງວ່າ ຂ້ອຍບໍ່ຢາກ. ຂ້ອຍຊື່ໃຜລົງ ເຈົ້າກໍ ຊື່ໃຜລົງກໍຕາມ ແຄປເອົາວ່າຮູບໃຜ ຮູບໃຜຜູ້ນັ້ນລົງ ແຄປໂລດ ກົດແຄປເອົາ. ຮູບໃຜລົງຢູ່ຫັ້ນນະ ຂ້ອຍບໍ່ຢາກ ຂ້ອຍບໍ່ຢາກໃຫ້ເວົ້າກັບຂ້ອຍນະ ຊົ່ວກໍຂ້ອຍຊົ່ວ ດີກໍຂ້ອຍດີ. ຂ້ອຍບໍ່ໃຫ້ອ້າຍນ້ອງເວົ້າກັບຂ້ອຍເດີ ຂ້ອຍບອກ. ບໍ່ມີວຽກຫຍັງກໍລົງຄລິບກັບລູກເມຍເຂົາເອງກໍໄດ້. ຖ້າວ່າໄປບໍ່ຊ່າງຍ່າງບໍ່ງາມ ງາມ ຂ້ອຍເວົ້າຊາດທ່ານຂວັນກັບລູກກັບເມຍຄືນຫຼັງນະ ອັນນັ້ນສັ່ງສອນຂ້ອຍໄດ້. ຂ້ອຍນີ້ບໍ່ໄດ້ເວົ້າຫຍັງກັບເມຍ ປະແລ້ວກໍປະໄປ ຕູ້ໂຮມລາວກໍຈົນໄປສ້າງຄອບຄົວໃໝ່ກໍ ໂຍກ ກໍແມ່ນວ່າລາວໄດ້ລູກກໍໄດ້ແລ້ວຈັກສອງຄົນປານນີ້ນະ. ຈົນຢາກໄດ້ລູກ ຂ້ອຍກໍຍັງບໍ່ໄດ້ວ່າຫຍັງກັບລາວ ລາວໄປເອົາໄດ້ກໍສາທຸໃຫ້ລາວຮັ່ງລາວມີ. ໃຫ້ລາວເອົາຄົນດີ ຄົນຮັ່ງຄົນມີເນາະ. ລາວໄປເອົາຄົນຮັ່ງຄົນມີກໍສາທຸໃຫ້ລາວຮັ່ງ ຫາຄົນດີໆກວ່າເຮົາເນາະພໍ່ໃຫຍ່. ມັນດີກວ່າເຮົາແຫຼະ ລາວຈັ່ງຢູ່ນຳກັນໄດ້. ໂດຍ ເຮົານະມັນຊົ່ວແຫຼະກໍຊົ່ວໄປ ບໍ່ໃຫ້ເວົ້າກັນ. ວ່າຕູ້ກ້ອນນີ້ແລ້ວລະ ໃຜຢາກໄດ້ຕູ້ກ້ອນ ປະສົມພອກປະສົມພັນ ບໍ່ໃຫ້ວ່າແນວນັ້ນ. ຄັນຂ້ອຍໄດ້ນີ້ ເຈົ້າຊິວ່າແນວໃດກັບຂ້ອຍ? ເວົ້າແມ້ຜູ້ເວົ້າກັບຂ້ອຍບາດນີ້ນະ. ວ່າບໍ່ໄດ້ມີອັນບໍ່? ໃຜຊິເອົາຕູ້ກ້ອນ ເຂົາວ່າ. ໃຜຊິເອົາຕູ້ກ້ອນນີ້ນະ? ເວົ້າແມ້ ພະລັນມາໂລດເນາະ. ຂ້ອຍຊິເອົາໃຫ້ເຈົ້າເບິ່ງ ເລື່ອງເມຍນີ້ ຂ້ອຍບໍ່ໄດ້ເວົ້າວ່າບໍ່ໄດ້. ຄັນຂ້ອຍຢາກໄດ້ນະ ມັນບໍ່ໄດ້ຄາເລື່ອງເມຍນະ. ຢາກໄດ້ມື້ອື່ນມື້ຮືນນີ້ກໍໄດ້ ຂໍແຕ່ໃຫ້ມີເງິນແຕ່ງເຂົານະ. ເອົາມາແລງເລີຍກໍໄດ້ບໍ່ພໍ່ໃຫຍ່? ເອົາໄດ້ ຄາຫຍັງ? ເອົາມາແລງ ເອົາມາດຽວນີ້ກໍຍັງໄດ້ນະ ຄັນມີເງິນແຕ່ງ. ໂດຍ ໂດຍ ໂດຍ. ເລື່ອງແມ່ຍິງນີ້ ຄັນບໍ່ມີເງິນແຕ່ງນັ້ນ ບໍ່ມີໃຜເອົາ. ໂອ້ຍ ບໍ່ມີໃຜເອົາອັນນັ້ນນະ. ໂດຍ ໂດຍ ໂດຍ. ເຫັນບໍ່ ສ່ຽວພາຍ ຢາກໄດ້ຢູ່ລາວວ່າ ຮັກເຮົານະ ມັນບໍ່ສົມບູນ ມັນວ່າ. ໂດຍ ໂດຍ. ບໍ່ສົມບູນຫຍັງ ເງິນກໍບໍ່ມີແມ່ນບໍ່? ໂດຍ. ຄັນຊິເວົ້າເຮືອນຊານກໍບໍ່ປານໃດ ມັນກໍດີ. ໂດຍ. ໄຮ່ນາຕາກ້າກໍບໍ່ມີ. ເຮົານີ້ເຮືອນເຮົາກໍມີ ນາເຮົາກໍມີ ເຮືອນກໍສອງຫຼັງ ລົດໄຖ ລົດອັນນັ້ນເຮົາກໍມີຄົບເບິດຢູ່ແນວນີ້ນະ ຄົວເຮົາກໍມີ. ໂດຍ ໂດຍ. ອັນໃຜບໍ່ເອົາເຮົານັ້ນ ເຮົາກໍບໍ່ຫາເອົາແລ້ວ ຫາເອົາຄົນຮັ່ງກວ່າເຮົານີ້ນະ. ເຮືອນເຂົາກໍບັກໃຫຍ່ ງົວເຂົາກໍເປັນ 20 30 ແມ່ນບໍ່? ໂດຍ. ເຂົ້າກໍໄດ້ປີໜຶ່ງ 300-500 ເຂົາບໍ່ເອົາເຮົາອັນນັ້ນນະ ເຮົາກໍຫາເອົາຜູ້ຫຼຸດເຮົາ. ໂດຍ ໂດຍ ໂດຍ. ຫຼຸດໃນໃສ? ຫຼຸດເຮົາແຫຼະ ເຂົ້າຊິກິນດິນຊິຢູ່ກໍບໍ່ຢາກມີ ເອົາແນວຜູ້ນັ້ນ ຜູ້ມັນຊິມາຢູ່ນຳເຮົານັ້ນ. ໂດຍ ນີ້ນະ ບ່າວໜອມ. ເຮົາກໍເອົາຄົນທີ່ຮັກເຮົາແລ້ວ ຄົນບໍ່ມັກຊິເອົາກໍເຮັດຫຍັງ? ເອົາຄົນທີ່ມັກເຮົາ ຜູ້ໃດມັກກໍເອົາຜູ້ນັ້ນ. ຄືເຈົ້າຊວນຂ້ອຍໄປບໍ່ ໄປເຊໂປນ ບໍ່ແມ່ນເວົ້າວ່າປະໝາດຕົວເອງດອກ ຄັນຂຶ້ນເຊໂປນນີ້ບໍ່ຮອດສາມມື້ ຜູ້ສາວຫຼາຍເນາະ. ຄັນບໍ່ເຫັນຊ້ອນລົດມານັ້ນ ໃຫ້ຢຽບຂີ້ທຳໜ້ານີ້ໂລດ ອັນຜູ້ສາວນັ້ນກັບອີຕາກ້ອນນີ້ນັ້ນ. ຂ້ອຍເວົ້າຊື່ໆໃດ ຂ້ອຍນະສຽງມັນຮ້ອນ. ຂ້ອຍເວົ້າຊື່ໆນີ້ໃດ ບໍ່ແມ່ນຊິຂີ້ຄຸຍດອກເລື່ອງຜູ້ສາວນັ້ນ. ຫຼາຍຄົນແລ້ວວ່າຕູ້ກອນນີ້ ຮອບນີ້ບໍ່ມີໃຜເອົາແລ້ວ ແລ້ວຊາດ. ຫຼາຍຄົນແລ້ວເວົ້ານະ ຢ່າ ບໍ່ໃຫ້ເວົ້າ. ເຂົາວ່າບະ ຄວາມເວົ້ານັ້ນ ຕິແຕ່ບໍ່ອ້າປາກວ່າຢາກໄດ້ເມຍເນາະ ພໍ່ໃຫຍ່ ບໍ່ ອັນນັ້ນເນາະ ຄວາມປະໝາດອັນນັ້ນນະ. ເອົາໄປພຽງຕູ້ກອນນັ້ນເທົ່ານັ້ນ ເມຍເອົາ ຄັນລາວບໍ່ຕີນັ້ນ ເມຍລາວບໍ່ປົບບໍ່ໜີດອກ. ຕີຜູ້ໃດແດ່ ຂ້ອຍຢາກຖາມວ່າຕີຜູ້ໃດ ເມຍຜູ້ເຂົາເອົາປານັ້ນ ພໍ່ແມ່ອັນເມຍນະບໍ່ມີບໍ່? ເປັນຫຍັງບໍ່ມາໄໝຂ້ອຍ ຕີລູກເຂົາ ເຕະລູກເຂົາ ເມືອແຫຼະ ຫັ້ນເດ້ ລູກຂ້ອຍມາແລ້ວ ເຈົ້າເຕະລູກຂ້ອຍ ເຈົ້າຄ້ອນຊິໃສ່ຫົວລູກຂ້ອຍ ເຕະລົງເຮືອນລົງຊານ. ໂດຍ ໂດຍ. ມັນບໍ່ມີພໍ່ມີແມ່ບໍ? ບໍ່ມີ ກໍເອື້ອຍນ້ອງມັນມີ ກໍໄໝແລ້ວວະ. ຂ້ອຍນີ້ຄືວ່າໄໝຫຼາຍຄົນແລ້ວ ລູກຍິງຫຼານສາວຂ້ອຍ ອັນເຂົາເຕະລູກເຕະຫຼານຂອງຂ້ອຍນີ້. ໂອ້ຍ ອັນເວົ້າໄປ ເວົ້າຢາກໃຫ້ຜິດກັນນະ ບໍ່ເວົ້າກໍຢ່າ ອ້າຍນ້ອງເອີຍ ໂຕນັ້ນນັ້ນຢ່າຊະ ບໍ່ໃຫ້ເວົ້າ ກັບວ່າ ອັນໃຜບໍ່ເອົາດອກຕູ້ກອນນີ້ ຊິພະລັນຫຍັງກັບຂ້ອຍ ມາໂລດ ມາມື້ອື່ນນີ້ກໍມາ. ເມື່ອກີ້ນີ້ ຄັນຖ້າວ່າເຈົ້າໄດ້ເມຍນີ້ ຂ້ອຍຊິເຊຍໃຫ້ເຈົ້າເທົ່ານັ້ນເທົ່ານັ້ນ ມາແມ ມາແມ ມາພະລັນກັນບໍ່? ມາພະລັນກັນນີ້ ຂ້ອຍຊິໄປເອົາໃຫ້ເບິ່ງໂລດ. ເອົາຕອນນີ້ຊົ່ວໂມງນີ້ລາວກໍໄດ້ບໍ່ພໍ່ໃຫຍ່? ເອົາແລ້ວ ຄາຫຍັງ ເນາະ. ຂ້ອຍຈັ່ງວ່າ ເງິນນີ້ນັ້ນ ຖິ້ມໃສ່ຫຍ້າ ຫຍ້າກໍຕາຍ ຖິ້ມໃສ່ຄວາຍ ຄວາຍກໍລົ້ມ. ໂດຍ ໂດຍ ໂດຍ. ອັນເງິນນີ້ໃດ ແນວມາແລ້ວເງິນ ຄັນບໍ່ມີເງິນນີ້ ຢາກໄປເອົາເຂົາຊື່ໆນີ້ ໂອ້ຍ ແຕ່ຂໍມາໃນອັນຕະລ່າງເຂົາກໍຍັງເອົາໄກ່ແລກ ບັດຊິວ່າໄປຍັກ ຢ່າເອົາຖ້ວຍເອົາກະບວງໄປໄດ້. ໂອ້ຍ ຢ່າ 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 ເວົ້າໄປເວົ້າປະໝາດກໍຢ່າດອກ ເວົ້າ ຂ້ອຍເຫັນແລ້ວໃນຄລິບນັ້ນ. ໂອ້ຍ ຢາກເອົາກໍເອົາເລີຍ ເອົາຕູ້ກອນນີ້ ລາວຕີລາວເຕະ ຢາກໄດ້ໄປປະສົມພັນບໍ່? ເວົ້າໄປ ໂຢ ຈັກປະສົມພັນ ຈັກປະສົມມັນຫຍັງແລ້ວ ປັດຈຸບັນຂ້ອຍນີ້ບໍ່ໄດ້ ບາດເທ ລູກຂ້ອຍ 30 ປາຍຄົນພຸ້ນ ຂ້ອຍເອົາເມຍນີ້. ໂດຍ ໂດຍ ໂດຍ. 20 ເມຍເດີ ຈະເອົາອີກ 21 ຮູ້ຈັກຢູ່ ອັນຂ້ອຍນີ້ເອົາ ບໍ່ແມ່ນຂ້ອຍປະ ມີແຕ່ເມຍປະຂ້ອຍ ບັດເວົ້າແລ້ວຄືກັນກັບຜູ້ທີ່ນັ້ນ ມັນບໍ່ແພ້ເຂົາແລ້ວ ຂ້ອຍຢ່າ ເສຍກໍເສຍຊະ. ຄັນວ່າຂ້ອຍເຕະຄືບໍ່ຖ່າຍ ອັນນີ້ຕອນຂ້ອຍເຕະນະ ຂ້ອຍຈະເບິ່ງວ່າຕີນມັນຂຶ້ນໄປໃດ. ເອົາແລ້ວ ຂ້ອຍບໍ່ເຄີຍເຫັນເຕະໄປຈັກເທື່ອ ບໍ່ຖາມນີ້. ໄປນະ ຜູ້ສາວກໍໂທມາຫາ. ຮະ? ຜູ້ສາວແຖວສາລະວັນ ວ່າສາລະວັນວ່າ ປາກເຊເດ້ເນາະ. ບໍ່ ຢ່າແລ້ວ ບໍ່ໄດ້ໂທມາເລີຍບໍ່ຕອນນັ້ນ? ບໍ່ປະຈານເຂົາດອກ ເລື່ອງອັນໂທມານຳ ທັງໂທນະ ມັນໂທບໍ່ໄດ້ຂາດມື້. ຢ່າມັນຢ່າແລ້ວບໍ່? ເລື່ອງຜູ້ສາວນະ ກັບອັນ ຜູ້ສາວໃຫ້ໂອນນະ ຜູ້ສາວກັບໝໍຢາກໄດ້ຮາກໄມ້ປົວນັ້ນ ເອົາມາຊະ ມັນຫຼາຍ. ຄັນວ່າແກ່ໄປໃຫ້ຄົນນັ້ນ ອັນລາຄາຊ່ຳອັນແສນສອງແສນນັ້ນ ລົດ 10 ລໍ້ນັ້ນເຕັມ ມັນໄປບໍ່ພໍມື້ ເລື່ອງເອົາໄປໃຫ້ຄົນນັ້ນໃດ. ໂດຍ ເລື່ອງຮາກຢານີ້ ປາດ ຈະມັນຊະມັນຫຼາຍ. ໂຢ ຄົນເຈັບຄົນໂຊເນາະ ຄືກັນກັບໂຮງໝໍຈົນບໍ່ມີບ່ອນນອນກໍມີ. ໂດຍ ໂດຍ. ຄືງຽບເລີຍ ເວລາໂທມາໃຫຍ່. ຮະ? ຄືງຽບເລີຍ ຄົນເມື່ອກີ້ນີ້ຄືງຽບເລີຍ. ແມ່ນຫຍັງ? ຄືງຽບເລີຍ ກໍຊິເອົາເບີເຟສເມື່ອກີ້ນີ້. ຈັກແລ້ວ ຈັ່ງວ່າຟັງເບິ່ງ ເບັນໂທມາ ມັນບໍ່ໄດ້ໂທມາກັບ ເຫັນບໍ່? ຈະມ້ອຍຢູ່ ຢ່າມັນແລ້ວ ມັນຊິໂທເຂົ້າມາ. ອັນນີ້ກໍຢາກໄດ້ເບີໂທ ແລະຢາກໄດ້ຢາ ຢາກໃຫ້ສົ່ງ ມັນບໍ່ມີບິນເດ້ ແປວ່າເຮົາສົ່ງ. ຄົນຢູ່ວຽງຫັ້ນວ່ານີ້? ຮະ? ຢູ່ວຽງຫັ້ນວ່າ? ຢູ່ວຽງ. ໂດຍ ໂດຍ ໂດຍ. ລາວແຫຼະເອົາເຂົ້າອັນເບີຂອງຂ້ອຍ ເບີເນັດຂອງຂ້ອຍນີ້ ເມື່ອຍເຂົ້າແລ້ວ ລາວວ່າໃຫ້ຫາເດັກນ້ອຍມາເຮັດໃຫ້ນັ້ນ. ຂ້ອຍຈະມັນບໍ່ໄດ້ໄປ ລາວເຫັນບໍ່ ລາວໂທມາກີ້ນີ້ ໄປໃຫ້ເຂົາເບິ່ງແລ້ວ ລາວວ່າມັນບໍ່ໄດ້ໄປ. ອ້າວ ໄຟນັ້ນຄືຕິດພໍ່ໃຫຍ່? ໄຟນີ້ຢູ່ໆຕິດ. ໃນໃສ? ຂ້ອຍບໍ່ໄດ້ມອດ. ບໍ່ ຫາກະຕິດດຽວນີ້ມາບເລີຍນະ. ມັນຕິດກີ້ນີ້ບໍ່? ຊິແມ່ນມັນນັ້ນ ມັນຂາດ ມັນຊິເນີນແລ້ວມັນກໍເຂົ້າ ຂອງສຽບເດ້ ປັກສຽບມັນບໍ່ແໜ້ນ. ຂ້ອຍບໍ່ໄດ້ເວົ້າຂີ້ຄຸຍດອກ ອ້າຍນ້ອງເອີຍ ບໍ່ເວົ້າວ່າກ້ອນ ເຖົ້າກ້ອນຫົວຫງອກຫົວງູ ບໍ່ເວົ້າກໍຢ່າ ຂ້ອຍບໍ່ໄດ້ຂີ້ຄຸຍໃສ່ໃຜດອກ. ໂດຍ ໂຕນີ້ນັ້ນ ຄືກັນກັບອັນລູກລ້ຽງຂ້ອຍເທົ່ານັ້ນເທົ່ານີ້ນັ້ນ ຂ້ອຍບໍ່ໄດ້ຂີ້ຄຸຍ ມາໂລດ ຄັນວ່າຂ້ອຍບໍ່ມີລູກລ້ຽງ ຂ້ອຍຊິເສຍເງິນໃຫ້ຄ່າລົດຫຼາຍປານໃດ 10 ລ້ານ ຂ້ອຍກໍຊິເສຍໃຫ້ ຄັນບໍ່ມີລູກລ້ຽງໃດ. ໂດຍ ມາໂລດ ມາຫາໂຕກ່ອນນີ້ ຂ້ອຍຊິພາໄປເຮືອນເຂົາ. ໂດຍ ຊິໄປຖາມວ່າເຈົ້າເປັນລູກລ້ຽງຂ້ອຍບໍ່ ຫຼືບໍ່ນີ້ ຜູ້ນັ້ນຜູ້ນີ້ນະ ຢູ່ບ້ານ ແລ້ວວັນສິນມາແຊວໆເນາະ. ໂອ້ ວັນສິນວັນພະມາແຊວໆ ລູກລ້ຽງເພິ່ນເນາະ. ຊິເວົ້າອັນນັ້ນໄປສັງ ນີ້ແຫຼະນີ້ ເບິ່ງເອົານີ້ ເຊື້ອຊາດອາຊະນະ ບໍ່ແມ່ນເມຍຂ້ອຍເຮັດໄດ້ນີ້ໃດ ອັນເຊື້ອຂ້ອຍ ມີແຕ່ລູກລ້ຽງມາໃຫ້ ມີແຕ່ ເອົ້າ ແປວ່າລູກເຈົ້າເອົາແມ່ນບໍ່? ໂດຍ ຜູ້ຊາຍນະກໍເຊື້ອຄືໜຶ່ງ ໝອນໜຶ່ງ ແພວາໜຶ່ງ ມາສົມບັດສົມມາຂ້ອຍແມ່ນບໍ່? ຜູ້ຊາຍອັນນີ້. ໂດຍ ຄັນແມ່ຍິງນີ້ ຂ້ອຍເອົາໂລດລ້ານໜຶ່ງ. ໂດຍ ຜູ້ໄດ້ຄ່າດອງນັ້ນ ຄ່າພໍ່ລ້ຽງນີ້ລ້ານໜຶ່ງ ເຂົາເວົ້າແມ່ນກ່ອນໂລດໃດ ເຫັນບໍ່ ໄປຂໍ ຄົນທີ່ເຮົາປົວຫັ້ນບໍ່? ເອີ ຜູ້ເຮົາປົວນັ້ນແຫຼະ. ເອີ ເຂົາເອົາຄອບຄົວຫັ້ນມາເສຍໃຫ້ເຮົາ. ເອີ ຄອບຄົວເຂົານັ້ນ ສົມມຸດວ່າລູກເຈົ້າແມ່ຍິງແມ່ນບໍ່ ເອົາຜົວ ເຈົ້າເວົ້າແມ່ນໂລດໃດ ເລື່ອງຮີດຂ້ອຍນີ້ ຄັນເຈົ້າຢ້ານເສຍລ້ານໜຶ່ງເດີ ພໍ່ລ້ຽງນັ້ນ. ໂດຍ ລ້ານໜຶ່ງ ນີ້ ຄັນເຈົ້າບໍ່ຮັບໂຕນີ້ກໍບໍ່ໄດ້ອີກ. ໂດຍ ເລື່ອງຫຼຸດໄດ້ນັ້ນ ຫຼຸດໄດ້ແຕ່ຄ່າດອງຂອງເຂົາ ເລື່ອງພໍ່ລ້ຽງນີ້ຫຼຸດບໍ່ໄດ້. ໂດຍ ຈັ່ງຊີ້ນະ ກັບເຊື້ອສີ່ເຄືອ ໝອນສີ່ໜ່ວຍ ຊາດສີ່ຜືນ ແພສີ່ວານີ້ ເຈົ້ານັ່ງນີ້ກັບເຊື້ອເມຍຂ້ອຍບ້ານກາງເລີຍນີ້ ອັນນີ້ໃດ ຮີດຂ້ອຍນັ້ນ. ໂດຍ ເຊື້ອສີ່ເຄືອ ໝອນສີ່ໜ່ວຍ ຄືອີນາຍວານຊືນນີ້ ຂ້ອຍບໍ່ເວົ້າຊ້ຳ ຂ້ອຍເບິ່ງເຮືອນລາວນັ້ນກໍບໍ່ມີຮອດເຊື້ອຊິນອນ ຈັກຊິໄປເວົ້າເອົາໄປສັງ ຄັນເຮັດກໍຂ້ອຍບໍ່ໃຫ້ມັນເສຍໜ້າເສຍຕາລູກເມຍຂ້ອຍມານີ້ ຂ້ອຍກໍຊິຊື້ເອົາແພ ງິ້ວຂ້ອຍບໍ່ໄດ້ອຶດ ໃຫ້ເມຍຍັດແນວນັ້ນ ພໍໄດ້ໃຫ້ມີໜ້າມີຕາເມຍຊື່ໆ ຂ້ອຍເວົ້າແຈ້ງໂລດໃດ ຄືກັນກັບນີ້ ຂ້ອຍໄປກັບທິດອອງນີ້ ບ້ານຊັບນີ້. ໂດຍ ບ້ານຊັບນີ້ ຫ້າງກັນນອນນັ້ນ ເຊື້ອສີ່ເຄືອ ໝອນສີ່ໜ່ວຍ ຊາດສີ່ຜືນ ແພສີ່ວາໃດ ໂຕນີ້ນັ້ນມັນບໍ່ຮັບ. ຂ້ອຍວ່າເມືອເຮັດເອົາຢູ່ພຸ້ນ ໃຫ້ລູກໃຫ້ຫຼານເຮັດນຳ ມັນກໍບໍ່ເອົາ ມັນບໍ່ຢາກໄດ້ແດ່ ຄືວ່າ ຂ້ອຍວ່າຫ້າງກັນໂລດ ຈົນວ່າຄຳນີ້ 2 ສະຫຼຶງເນາະ ແມ່ເຖົ້າກໍໃສ່ຖົງແມ່ນແຫຼະໃດ. ໂດຍ ເງິນ 15 ລ້ານ ແມ່ເຖົ້າໃສ່ຖົງແມ່ນແຫຼະ ແລ້ວເບິດແລ້ວ ໂທບໍ່ຮັບອັນນີ້ ລາວກໍເອົາໃສ່ຂັນສົ່ງມາຫາຂ້ອຍ ຂ້ອຍກໍເອົາມາ ໄປກັບທິດອອງນີ້ ນີ້ ໂດຍ ໝໍໄຊນີ້ ຢູ່ບ້ານຊັບນີ້ ເປັນຜູ້ໄປຂໍໃຫ້ຂ້ອຍນີ້ ນີ້ກໍມາເອົາຜົວຢູ່ນີ້ ມັນກໍດີ ເອົາຜົວຢູ່ບ້ານດົງເມ ໄພຂອງນີ້ ເອົາກໍເອົາ ຂ້ອຍກໍຮູ້ຈັກຢູ່ບ້ານຜົວມັນ. ໂດຍ ຊິເວົ້າອັນໃດ ຄືກັນກັບຕູ້ໂຮມເນາະ ໄປເອົາຜົວຢູ່ໜອງລົມ ເອົາໝໍຊອນຢູ່ຫັ້ນ ຂ້ອຍກໍຮູ້ຈັກບ້ານຜົວຂອງໝໍຊອນ ມັນກໍຮູ້ຈັກກັບຂ້ອຍ ນາບອກນາວາງ ສະດືນາບອກນາວາງ ຂ້ອຍໄປທົ່ວເບິດ ສົບຊອກສົບເຊໝູ່ຫັ້ນ ໜອງບົກ ເມືອງໜອງບອກໜອງບົກ ຂ້ອຍຮູ້ຈັກເບິດແຖວນັ້ນນະ. ໂດຍ ຂ້ອຍໄປຊຸດນັ້ນກະໝໍຊອນກະຫົດຜັກຢູ່ໃນສວນ ເມຍນະກະສານກະຕາບຢູ່ໃນເທິງ ຂ້ອຍກໍເຫັນນະ ຂ້ອຍຂີ່ລົດກາຍລົດ ຂອງເຂົາບອກແມ່ໂຮມວ່າຫັ້ນເດ້ ອັນເຮືອນເມຍເຈົ້າເຫັນ ຂ້ອຍບັດຊິໄປຢືນຊຶ້ງເບິ່ງເມຍໄປຫຍັງ ເມຍມານອນຢູ່ນຳຂ້ອຍນີ້ມັນເທົ່າໃດເດືອນ ບັດຊິໄປຢືນຊຶ້ງມື້ນີ້ ຈັກໜ້ອຍໝູ່ຊິເວົ້າວ່າມາໝາຍລູກໝາຍເມຍ ຫຶ ຂ້ອຍບໍ່ຖາມ ຊິວ່າມາຈັບ ເຫັນຈາກແຕ່ໄປເຮັດໂພໃສ່ກັນໃນຫົນທາງເນາະ. ໂດຍ ກໍຖາມອັນນັ້ນນະ ມາແຕ່ໃສຊັ້ນຊິຢູ່ດີມີແຮງບໍ່ ຂ້ອຍຖາມ ຊິໄປຢືນຊຶ້ງຖາມເມຍຢູ່ໃນເຮືອນຜົວເຂົາໃໝ່ນະ ໂອ້ຍ ບໍ່ຖາມໄດ້ຂ້ອຍ. ໂດຍ ຫຶ ຖາມ ປານໃດ ພວກລົງຄລິບບໍ່ມີໃຜໂທຫາເຈົ້າບໍ່? ບໍ່ໃດ ງຽບ ໂທແຕ່ນາຍຄູ ນາຍຄູໂທມາບໍ່? ຫວ່າງເຊົ້ານີ້ກໍໂທ ໂທວ່າຈັ່ງໃດພໍ່ໃຫຍ່? ເບົາແຫຼກໍໂທ ນາຍຄູຫັ້ນວ່າຈັ່ງໃດ ນາຍຄູຫະ? ລາວກໍວ່າ ໂອ້ຍ ລາວວ່າຍັງຍາກຕູ້ເອີຍ ລາວວ່າຊິໄປຫາຢູ່ກັບອັນຜູ້ຢູ່ທາງແບງຫັ້ນແຫຼະ. ໃຜຢູ່ທາງແບງ? ເອົາ ເບົາຫຍັງຢູ່ທາງແບງ ທະຫານນັ້ນເດ້. ອໍ ໄຊລົມ ເອີ ໄຊລົມນັ້ນກໍໂທເຊົ້ານີ້ກໍດີ ໂອ້ຍ ຕູ້ເອີຍ ມັນແດດຊະກ່ອນ ຈັ່ງຊິເມືອຫຼິ້ນນຳເດີ. ເອີ ມາ ບໍ່ໄດ້ພໍໄດ້ໄປ ເປັນອັນໃດລາວວ່າ ເຂົາເບິ່ງໃນຄລິບເດ້ ເຂົາ ໂອ້ຍ ລາວວ່າເນາະ ລາວວ່າ ບໍ່ເປັນຫຍັງຕູ້ ລາວວ່າ ເອົາ ຊິເປັນຫຍັງວະ ມີແຕ່ຄົນປະຈານບໍ່? ເຂົາບໍ່ໄດ້ເວົ້າວ່າມີແຕ່ເອົາຄລິບປະຈານເຈົ້າ ເວົ້າວ່າ ຄົນປະຈານເຈົ້າຫຼາຍອີ່ຫຼີຫຼໍ ລາວວ່າ ອັນພວກອັນນັ້ນເຈົ້າ ມັນຫຼາຍຢູ່ແລ້ວ ບໍ່ໄດ້ໂທມາ ມາແລ້ວ ແມ່ນບໍ່ ຄົນກີ້ນີ້ ບໍ່ແມ່ນບໍ່? ອີນາຍອັນນີ້ ຈັກຊິແມ່ນອີນາຍ ຈັກອີແມ່ນອີຕາ ອີຕາ ໂທມາມອດປັບ ໂທຄືນບໍ່ມີຮັບ. ເອີ ອັນເບີອັນນີ້ນັ້ນ ເບິ່ງເດີເບີນີ້ ເບິ່ງ ຂ້ອຍຊິເບິ່ງນີ້ ຫາກໂທໄປອີກກໍບໍ່ຮັບ ບໍ່ຮັບໂລດນີ້ ໂທມາແລ້ວວາງ ໂທມາແລ້ວວາງໂລດ ແປກເນາະ ຄັກ ເບິ່ງ 020 ນີ້ ແລະ 9144 ນີ້ 6042 ນີ້ ເບິ່ງເດີ ຂ້ອຍຊິໂທໃຫ້ໝູ່ເຈົ້າຟັງເດີ ໂທໃຫ້ເຈົ້າຟັງ ໂທກັບ ຄັນວ່າຂ້ອຍເວົ້າເອົານັ້ນນະ ໂທກັບ ບໍ່ມີຮັບ ຂ້ອຍຢາກຖາມວ່າຢູ່ໃສຫັ້ນນະ. ໂທມາເຮັດຫຍັງນັ້ນ? ຂ້ອຍສົງໄສໝໍນີ້ອິດສາ. ບໍ່ເປັນຫຍັງດອກນີ້ ແນມເບິ່ງໂລດນີ້ ຖືວ່າມັນຊິຮັບບາດນີ້ບໍ່? ສຽງດັງຄັກ ໂທລະສັບນະ. 020 ນີ້ 7 7 ນີ້ສາມໂຕນີ້ 7 ນີ້ ນີ້ 7 ນີ້ສາມໂຕນີ້ 73 ນີ້ 1 ນີ້ 308 ນີ້. ບໍ່ຮັບ. ເອີ ຮັບແລ້ວບາດນີ້. ອາໂລ ຢູ່ໃສເຮີ້ຍ? ເອົາໄວ້ ຢູ່ນາຊາຍ. ອາໂທ້ ປານນີ້ຍັງໂທມາຫາບໍ່? ໃຜອັນນີ້ນັ້ນ? ຮະ? ຮະ? ຄືວ່າໃໝ່ ອັນ ຢູ່ເຮັດຫຍັງດຽວນີ້ນັ້ນ? ຢາກຖາມເບິ່ງນັ້ນ. ອັນໃດເກາະ? ບໍ່ໄດ້ເຮັດຫຍັງ.